ເອົາຈັງຫວະນັ້ນມາລະວັງກັນໃຫ້ແດ່ວ່າຊັ້ນ. ໃຫ້ທິບຫຼານນ້ອຍເດີ ເພື່ອການສຶກສາພີ່ນ້ອງເຮົາ. ເອົາ ເພິ່ນຈະເອົາເຕີຍກ້ຽວ ເອົາເຕີຍກ້ຽວກໍໄດ້ພີ່ນ້ອງ. ບໍ່ລືມສາລະວັນເພິ່ນວ່າ ເອົາເຕີຍກ້ຽວກັນນະ ເອົາເຕີຍກ້ຽວກັນ. ພີ່ນ້ອງເຮົາຢາກໃຫ້ທຸນການສຶກສາແກ່ຫຼານນ້ອຍກໍໄດ້ເດີ. ໂອ້ ອາຈານເພິ່ນກໍ ອາຈານໃຫຍ່ທິບແລ້ວວ່າຊັ້ນ. ໂອ້ ມືກອງ ມືກອງກໍ ສະບາຍດີທຸກຄົນ ຕອນນີ້ພິງກີ້ຢູ່ທີ່ເຮືອນຊົງລາວເນາະ ຈະພາທຸກຄົນໄປເບິ່ງວ່າຢູ່ຈຸດນີ້ມີຫຍັງໜ້າສົນໃຈເນາະ. ດຽວພິງກີ້ພາທຸກຄົນໄປເບິ່ງກັນເລີຍ. ພິງກີ້ ອັນນີ້ລູກຮູ້ຈັກບໍ່? ອັນນີ້ແມ່ນຫຍັງ? ນີ້ໆໆ ບ່ອນເຂົາເຈົ້າສາຍຢູ່ນີ້ນະ. ຮູ້. ອັນນີ້ແມ່ນຮູບເງົາ ຮູບເງົາ. ແມ່ນ. ແຕ່ວ່າເປັນສະໄໝຄູ່ມື້ນີ້ແມ່ນເອີ້ນວ່າໂຮງໜັງເນາະ ແຕ່ວ່າຈໍມັນຈະເປັນຈໍໃຫຍ່. ອັນນີ້ຮູບເງົາສະໄໝແຕ່ກີ້ເປັນຈໍນ້ອຍ. ອັນນີ້ໄດ້ເຮືອນຫຍັງ? ອັນນີ້ເຮືອນຫຍັງ? ເຮືອນລາວ ເຮືອນລາວແບບສະໄໝກ່ອນນີ້ຄ່ະ ແບບວ່າເຂົາເຈົ້າແບບສືບຕໍ່ກັນມາຈົນຮອດປັດຈຸບັນນີ້ກໍຍັງມີຢູ່ເດີ ໃຫ້ທຸກຄົນເບິ່ງນີ້. ຢູ່ນີ້ກໍຈະມີເຊົ່າຊຸດທຸກຄົນ ເຊົ່າຊຸດຖ່າຍຮູບ ຫຼືວ່າຖ່າຍຄລິບຫຍັງຕ່າງໆເນາະ ເຂົາເຈົ້າກໍຈະຂຶ້ນໄປຖ່າຍຢູ່ເທິງຫັ້ນ ໂຄດຫຼາຍເລີຍ. ຢາກໄປຖ່າຍອະ ປະ ໄປບໍ່? ຈຸດນີ້ແມ່ນຈຸດເຂົາເຈົ້າເຊົ່າຊຸດ ແລ້ວກະຖ່າຍຮູບເນາະ. ພິງກີ້ ລາຄາເຊົ່າຊຸດນີ້ລາຄາເທົ່າໃດ? ຄືຊຸດທີ່ລູກໃສ່ນີ້ເທົ່າໃດນີ້? ຊຸດທີ່ພິງກີ້ໃສ່ຕອນນີ້ເນາະ ພິງກີ້ເຊົ່າເປັນລາຄາ 200,000 ກີບເງິນລາວ. ແບບຊຸດລາວເລີຍເນາະ. ແມ່ນ ງາມນະນີ້. ມີແຕ່ງໜ້າໃຫ້ ມີເກົ້າຜົມ ມີຊຸດເຂົາເຈົ້າໃສ່ໃຫ້ພ້ອມເນາະ ແບບຄົບຊຸດເລີຍ 200,000 ກີບ. ກະຖືວ່າ ອັນນີ້ກະມື້ສຸດທ້າຍແລ້ວເນາະ ຮີບມາເດີ ມັນຊິຈົບແລ້ວ. ດຽວພາໄປເບິ່ງຊຸດກ່ອນໄປ ພາໄປເບິ່ງຊຸດ. ອັນນີ້ບໍ່ ຊຸດທີ່ເພິ່ນໃຫ້ເຊົ່າ? ຢູ່ໃນກະມີແບບວ່າເຮົາປະກອບໃສ່ກັນກະໄດ້ ເຮົາມັກແບບໃດ. ກໍຈະມີຫຼາຍຊົນເຜົ່າເນາະທຸກຄົນ ບໍ່ວ່າຈະເປັນຊົນເຜົ່າມົ້ງ ຊົນເຜົ່າກຶມມຸ ຫຼືວ່າຊົນເຜົ່າລາວ ແລ້ວກະມີອີກຫຼາຍເນາະ ທີ່ເຮົາຍັງບໍ່ຮູ້. ອຸ້ຍ ນາງງາມຕົວະນະ. ນີ້ ອຸ້ຍ ຄັ້ງແລກທີ່ໄດ້ຂຶ້ນມາທຸກຄົນ. ນີ້ເຂົາເຈົ້າກໍມາຖ່າຍຮູບແບບນີ້ ລາວແທ້ໆເລີຍນີ້. ອັນນີ້ແມ່ນຂັນໝາກເບັງ ທີ່ແບບວ່າເປັນປະເພນີຂອງລາວ ແບບເຂົາເຈົ້າແຕ່ງງານຈະເຫັນຕະຫຼອດ. ນີ້ ຖ່າຍຮູບໄດ້ ມານັ່ງຖ່າຍຮູບກັນ. ຄືແຕ່ງງານເລີຍ. ບັນດາທ່ານໄດ້ເບິ່ງໄດ້ຊົມການຟ້ອນໄປແລ້ວ ຈະໃຫ້ບັນດາທ່ານໄປຕິດຕາມຮັບຊົມການຫຼິ້ນກາຍະກຳເນາະ ຫຼິ້ນໂດຍທາງສິນເນາະ ເຊິ່ງຈະເປັນການ ເອົາ ຖ່າຍແລ້ວໆ ທຸກຄົນ ໄປ ທຸກຄົນ ຮ້ານນີ້ເລີຍ ພິງກີ້ມາເຊົ່າຊຸດ ເປັນຮ້ານທີ່ມາຈາກຫໍພິພິທະພັນລາວເລີຍເນາະ. ຊຸດມີແຕ່ຊຸດງາມໆເລີຍ ແນະນຳເລີຍຮ້ານນີ້ນີ້ ຊຸດໜຶ່ງ 200,000 ກີບ. ອຸ້ຍ ເຈົ້າຄົນງາມ ອຸ້ຍ ງາມແທ້. ບໍ່ນີ້ ເປັນໃຜນີ້? ຕອບເປັນ ນີ້ທຸກຄົນ ຈຸດນີ້ເປັນຈຸດໄຮໄລຂອງການຖ່າຍຮູບເນາະ. ທຸກຄົນກໍຈະມາລວມຕົວຖ່າຍຮູບກັນຢູ່ນີ້ ຄືພະທາດຫຼວງນັ້ນເອງ. ນີ້ທຸກຄົນ ຕອນນີ້ເຮົາໄດ້ມາຮອດຈຸດທີ່ເຂົາເຈົ້າຖ່າຍຮູບຫຼາຍໆແລ້ວເນາະ ຊຶ່ງແຕ່ລະຄົນກໍມີແຕ່ຄົນງາມໆ ແລ້ວກໍແຕ່ງຕົວເປັນຊຸດລາວນີ້. ແລ້ວກໍມຸມນີ້ງາມ ຄົນມົ້ງ ເຂົາເອີ້ນຄົນມົ້ງ. ນີ້ທຸກຄົນ ໃຜທີ່ຢາກເຫັນຊຸດມົ້ງນະນີ້ ເຂົາເຈົ້າໃສ່ຊຸດມົ້ງເນາະ ບັກງາມໆ ສ່ວນເຮົາໃສ່ຊຸດລາວ ຊຸດລາວກໍຈະມີຫຼາຍແບບເລີຍ ບັກງາມໆ ຕ້ອງຖ່າຍຮູບແລ້ວແຫຼະ. ນີ້ທຸກຄົນ ຈຸດນີ້ເນາະ ບໍ່ມີພຽງແຕ່ບ່ອນຖ່າຍຮູບເດີ ຍັງມີບ່ອນຮ້ານອາຫານໃຫ້ກິນພ້ອມນີ້ ບ່ອນນັ່ງຫຼິ້ນ ແລ້ວກະມີຮ້ານອາຫານໂຄດຫຼາຍເລີຍທຸກຄົນ ເປັນອາຫານລາວ. ແຕ່ລາຄາກໍຈະແອບແຮງໜ້ອຍໜຶ່ງ. ສຳລັບຄລິບວິດີໂອນີ້ ພິງກີ້ກໍຈະຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນ. ປີໜ້າດຽວເຮົາມາເຈີກັນຢູ່ທີ່ພະທາດຫຼວງອີກເຊັ່ນເຄີຍເນາະ. ປີນີ້ບຸນພະທາດຫຼວງກໍຈະຈົບໄປແລ້ວເນາະ, ມື້ນີ້ເປັນມື້ສຸດທ້າຍແລ້ວເດີທຸກຄົນ. ເຈີກັນໃໝ່ປີໜ້າເດີ, ບາຍບາຍ.